ໂອ້ ທຸກຄົນ ລາວໄດ້ຫຼາຍໂຕເຕີບນະ. ຖືກບໍ່? ບາດດຽວໄດ້ຫຼາຍອີ່ຫຼີທຸກຄົນ ຜູ້ ເອົາຂຶ້ນມາພີ້ ເຊັດ ປາຄໍ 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 ປາຫຍັງນີ້? ມີປານວນນຳ. ຫັ້ນ ເຫ່ຍແລ້ວແມ່. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ສາວດາຊິລົງກ່ຽວເຂົ້າມື້ນີ້ທຸກຄົນ ເຂົ້າຍັງຫຼາຍທຸກຄົນ ບໍ່ທັນແລ້ວເນາະ ຈ້າງຄົນກໍບໍ່ໄດ້ເນາະ ບໍ່ມີຄົນມາຊ່ອຍເລີຍເນາະທຸກຄົນ ມັນບໍ່ມີໃຜ. ນ້ອງສາວກໍເມືອໄທທຸກຄົນ ເມືອເຮັດງານຢູ່ໄທ ບັດນີ້ບ່າວຮຽງກໍຂຶ້ນປ່າ ເຫຼືອແຕ່ສາວດາບັດນີ້ເນາະ. ສາວດາກັບນ້ອງເຂີຍສອງຄົນກໍ ລາວກໍຕັດນຳ ສາວດາກໍກ່ຽວໄປເນາະທຸກຄົນ. ຍັງກ່ຽວເຂົ້າຄືເກົ່າພີ່ນ້ອງ ເຂົ້າບໍ່ທັນແລ້ວເນາະ ເດືອນ 12 ເຂົ້າກໍບໍ່ທັນແລ້ວເນາະ ເພາະວ່າເຮົາບໍ່ຄ່ອຍມີຄົນເຮັດເນາະທຸກຄົນ ຄົນບໍ່ຫຼາຍ ຈ້າງເຂົາກໍຫາບໍ່ໄດ້ມື້ນີ້ ກ່ຽວເອງ. ມື້ນີ້ກໍແດດ ແມ່ນເບິດ ໂຕນີ້ເຂົ້າເຈົ້າເນາະທຸກຄົນເນາະ ໂຕນີ້ເຂົ້າເຈົ້າ ບ່າວຮຽງດຳໄວ້ນີ້ ເຂົ້າເຈົ້າ ຜູ້ ແມ່ນເບິດ ຜູ້ ຜູ້ ຂ້າງຫຼັງສາວດານີ້ ແມ່ນແລ້ວນີ້ພີ່ນ້ອງ ເຫັນບໍ່ ມັນສຸກນີ້ ຂ້າງຫຼັງສາວດານີ້ເນາະ ແມ່ນເບິດເດ້ພີ່ນ້ອງ ຜູ້ ແນມເຫັນໃກ້ໆ ສຸກຮຸ່ງຢູ່ເນາະ ແມ່ນເບິດ ບໍ່ທັນແລ້ວ ຜູ້ ນາສາວດາເນາະ. ເຂີຍລາວກໍຕັດເນາະ ແຕ່ເຊົ້າພຸ້ນ ເອົາຈັກຕັດມືເອົາເລີຍທຸກຄົນ. ເຂົ້າມັນບໍ່ຄ່ອຍງາມປານໃດເນາະ ນີ້ເດ້ ນີ້ເຂົ້າເພຍກິນທຸກຄົນ ໂອ້ຍເນາະ ໝ່ອງຂຶ້ນໝ່ອງບໍ່ເນາະ. ເຂົ້ານາສາວດາກໍແປ້ນປານຫົວລາດເນາະທຸກຄົນ ນີ້ ປ້າ ນີ້ ກະດັກກະດໍເນາະ ໂອ້ ມັນຕາຍເນາະທຸກຄົນ ເປັນເດີ່ນເປັນຫວ່າງໄປເລີຍເນາະ ໂອ້ຍ ສາວດາເລັມເອົານີ້ເນາະ ແປ້ນປານຫົວລາດທຸກຄົນເອີຍ ເລັມເອົານີ້ ໝ່ອງລະຫ່ວງສອງຫ່ວງກໍຊິໄດ້ເນາະ ບໍ່ໄດ້ເສຍ ບໍ່ໄດ້ ໝ່ອງລະມີດສອງມີດພ້ອມກັນ ມັນກໍໄດ້ຫຼາຍເນາະທຸກຄົນ ເອົາ ເລັມໄປນີ້ແຫຼະ ສາວດາກໍໄດ້ ໃຫ້ພີ່ນ້ອງສາວດາກ່ຽວເຂົ້າເນາະ ນີ້ກໍແລ້ວໄປສອງໄຮ່ ອັນນີ້ເປັນທີ່ບໍ່ທັນກ່ຽວນີ້ເປັນເຂົ້າເຈົ້າໄດ໋ພີ່ນ້ອງເນາະ ມັນແຕ່ນີ້ກໍຊິທ່ຽງແລ້ວ ສາວດາຊິຂຶ້ນພັກຜ່ອນກ່ອນທຸກຄົນເນາະ ເກັບຜັກກະແຍງຂຶ້ນເມືອຫາກິນສົ້ມກິນແຊວພໍມີແຮງເນາະທຸກຄົນເນາະ ແກ້ເມື່ອຍກິນສົ້ມ. ເຂົ້າເຈົ້ານີ້ກໍງາມເຕີບເດ້ທຸກຄົນເນາະ ບໍ່ທັນໄດ້ກ່ຽວເນາະ ເຂົ້າຍັງຫຼາຍທຸກຄົນເອີຍ ນາສາວດາເນາະ. ຮວງເຂົ້າເຈົ້າກໍບັກໃຫຍ່ ບັກໃຫຍ່ກໍງາມເດ້ທຸກຄົນເນາະ ມັນບໍ່ທັນສຸກເບິດນີ້ເດ້ ຊິໄດ້ກ່ຽວນຳຫຼັງທຸ່ມນີ້ເນາະທຸກຄົນ. ກະແຍງກໍໄດ້ ກົບກໍໄດ້ ມື້ນີ້ໝານກົບສອງໂຕເດ້ທຸກຄົນເນາະ ສາວດາ ກົບກໍໝານ ສາວດາໝານກົບສອງໂຕເດ້ມື້ນີ້ທຸກຄົນເນາະ. ສາວດາເອົາກ່ຽວຂຸດເອົາໃນຮູເນາະ ໂຕນີ້ມັນຕາຍແລ້ວ ສາວດາສັບຫົວມັນກົບ ນີ້ ສາວດາໝານກົບສອງໂຕມື້ນີ້ ນີ້ພີ່ນ້ອງ ຊິໄດ້ກິນປົ່ນກົບແລ້ວຂຶ້ນເມືອນີ້ເນາະທຸກຄົນ ນີ້ ນີ້ປົ່ນເນາະ ສອງໂຕເລີຍມື້ນີ້ ສາວດາໄດ້ ມັນຢູ່ໃນຮູກະປູນະພີ່ນ້ອງເນາະ ນີ້ ກະປູຂວດແລ້ວມັນກໍເຂົ້າໄປຢູ່ ເຮົາເຫັນຮູງາມໆນີ້ແມ່ນໂລດກົບເນາະ ໄປ ນີ້ ຜັກກະແຍງສາວດາເກັບຮຽບຮ້ອຍ ກົບກໍໄດ້ສອງໂຕ ຜັກກະແຍງຫອມໆເລີຍພີ່ນ້ອງ ກົບສາວດາກໍໄດ້ສອງໂຕ ເມືອປີ້ງກົບໂພດຕອນເພນເນາະ. ສາວດາຊິຂຶ້ນເມືອຫາຂ້ຽນຄວາຍຂ້ຽນງົວ ແລ້ວກໍຊິຂຶ້ນໄປຫາເຮັດກິນທຸກຄົນນີ້ ຊິແວ່ຂ້ຽນຄວາຍຂ້ຽນງົວອີກເນາະ ແຕ່ລະມື້ຊີວິດປະຈຳວັນ ເຂົ້າບໍ່ແລ້ວກໍຄຸມກ່ຽວເຂົ້າທຸກຄົນເອີຍ ເຂົ້າບໍ່ແລ້ວກໍຄຸມກ່ຽວໃຫ້ມັນແລ້ວ. ບ່າວຮຽງກໍຍັງຂຶ້ນປ່າພີ່ນ້ອງເອີຍ ເຂົ້າກໍວຽກສາວດາຍັງບໍ່ແລ້ວເດ້ທຸກຄົນເນາະ. ຕ້ອງໄປຍ້າຍຄວາຍຍ້າຍງົວອີກເນາະ ງົວຄວາຍພໍ່ແມ່ກໍຫຼາຍໂຕຢູ່. ສາວດາຊິແວ່ຍ້າຍຄວາຍເຂັງໃຫຍ່ໂຕນີ້ກ່ອນທຸກຄົນ ເພິ່ນຮ້ອນ ເພິ່ນຄືຊິຮ້ອນແດດ ສາວດາຊິແວ່ຍ້າຍເພິ່ນກ່ອນ ໂອ້ຍ. ມາຍ້າຍຄວາຍພວກນີ້ຕໍ່ທຸກຄົນ. ນອນຕາກແດດ ເພິ່ນຮອດລ້ຽງຄວາຍເນາະ. ໂອ້ ສອງໂຕບໍ່ທັນກິນນ້ຳທຸກຄົນ. ເມື່ອຍ ເພິ່ນຮ້ອນແດດ ເພິ່ນນອນກັນເບິດແລ້ວ. ຂອງກັນບໍ່ສອງໂຕນີ້? ແມ່ນອີ່ຫຼີ ຂອງກັນ. ໂອ້ ໂອ້ ເອີຍ ຄັນບໍ່ຜູກໃສ່ຄອນໄມ້ ມັນກໍບໍ່ຢູ່ ມັນດຶງ. ຍັງກິ້ງລົງແຕ່ຄັນແທ້ພຸ້ນນີ້. ກໍນີ້ແຫຼະຊີວິດບ້ານໆຂອງເຮົາເນາະ ຢູ່ກັບງົວກັບຄວາຍແຕ່ລະມື້ເນາະທຸກຄົນ. ໄປເມືອຖຽງພຸ້ນແຫຼະທຸກຄົນເອີຍ ຫາຊອກກິນຊອກຢາກ ຊິໄດ້ຫຍັງກິນໃນຕອນເພນເນາະ. ກິນຕຳຫຸ່ງມື້ນີ້ທຸກຄົນ ຈັດຕຳຫຸ່ງ ພາ FC ກິນຕຳຫຸ່ງກ່ອນ ເອົາຢາລົງຢູທູບເອງ. ແມ່ກໍເຮັດຢາ ເອົາລົງຄືຈັ່ງໃດຊະ? ໂອ້ ພີ່ໆ FC ຢາກໄດ້ຢາກໍທາງໃຫ້ເຮົາບໍ່ໄດ້ ມັນຍາກ ສະອາດເນາະພີ່ນ້ອງ. ໄດ້ລະບໍ່ຂະໜົມບາດນີ້? ອາຫານບ້ານເຮົາກໍມີແຕ່ສ່ຳນີ້ແຫຼະເນາະພີ່ນ້ອງ ແກງໜໍ່ໄມ້ ຕຳບັກຫຸ່ງນີ້ແຊບສຸດແຫຼະເນາະທຸກຄົນເອີຍ. ອາຫານບ້ານເຮົາ ກິນປີ້ງກົບປີ້ງຂຽດ ທຳມະຊາດ ສຸດຍອດແຫຼະພີ່ນ້ອງເອີຍ ອາຫານທຳມະຊາດບ້ານເຮົາເນາະ. ບໍ່ຄືຢູ່ໃນເມືອງ ອີ່ຫຍັງກໍມີແຕ່ຊື້ກິນ ຊື້ກິນເນາະທຸກຄົນ. ຢູ່ບ້ານເຮົາເຮັດຫາກິນຕາມທຳມະຊາດໂດຍທີ່ບໍ່ໄດ້ເສຍເງິນຊື້ກໍມີເນາະ. ບັກຫຸ່ງເຫີບເນາະ ແຊບແລ້ວຫວານເນາະ ຫວານຢູ່ເນາະ. ບັກຫຸ່ງດົງກໍຫວານຢູ່. ເອົາບັກພິກລົງໄປກັບກະທຽມເນາະ. ນິດໆ ດຽວບໍ່ເຈັບດອກ ຂຶ້ນເຂົາຫາ ດຽວອອກເຂັມ. ເອົາບັກຫຸ່ງລົງເນາະ ຫວດປາແດກລົງອີກ ແຊບມື້ນີ້. ກິນກັນເດີ. ຕຳເສັ້ນເຂົ້າປຸ້ນ ຕຳກົບແຫ້ງນີ້ທີ່ໄດ້ຂຶ້ນມາຈາກໄຮ່ນາເນາະທຸກຄົນ. ລວກຜັກ ປົ່ນປາ ມາເດີທຸກຄົນ ກິນເຂົ້າເພນນຳກັນເນາະ ແຊບໆ ມື້ນີ້. ມາທຸກຄົນ ກິນເຂົ້າທ່ຽງນຳກັນເດີ. ມາເດີ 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 ເດີປ້າ. ຫຼາຍເຕີບບໍ່ເບິດຕົວນີ້ບໍ່? ຍັງ ແບ່ງເອົານະ. ບໍ່ ອີ່ແມ່ມັນວ່າແບ່ງໃຫ້ມັນໜ້ອຍໜຶ່ງ. ເອົາ ເອົາ ແບ່ງຫຼາຍມັນເອົາຖ້ວຍໜຶ່ງ. ເອົາມາຖ້ວຍ. ຈອດກ່ອນ. ແບ່ງເອົາມື້ລະຄ່ະ. ກໍມາໃຫ້ເງິນເນາະ. ໃສ່ໃນນ້ຳອີ່ຫຍັງປະ ຄືຫາພໍ່ມັນບໍ່? ບັກດຳ ນ້ຳແລ້ວມັນຊິບໍ່ອາປາກ. ຜັກອີ່ຫຍັງ ຜັກຂົມ ຜັກຂົມນະ. ຍາມໃດກໍອາປາກ. ເຂົ້ານາພາຍໂຊດານີ້ພຸ້ນ ຄົນເອີຍ ໜອງປານີ້ ປາກໍຫຼາຍຫຼາຍເດ້ພີ່ນ້ອງ. ນ້ຳຈົນຂຸ້ນເນາະ ເປັນບູເບຍບູເບຍເລີຍເນາະ. ໜອງປາກາງນາທຸກຄົນ ພຸ້ນ ຄວາມປາມັນຫຼາຍເນາະ ປາຂ້າງນາພຸ້ນ ນ້ຳຈົນຂຸ່ນເດ້ພີ່ນ້ອງ. ສາວດາກ່ຽວເຂົ້າຄົນດຽວເນາະມື້ນີ້ ໃສ່ຖົງມືພີ່ນ້ອງ ຖ້າບໍ່ໃສ່ຖົງມືນີ້ ກ່ຽວເອົາມືເລີຍແຫຼະ. ລອບເຊົ້າກໍຄົນດຽວ ລອບແລງກໍຄົນດຽວຄືເກົ່າທຸກຄົນເນາະ ວ່ານ້ອງສາວສາວດາຫັ້ນ ເພິ່ນໄປຫາເງິນຢູ່ກຸງເທບເນາະທຸກຄົນ ເຂົ້າບໍ່ທັນແລ້ວ ເພິ່ນໄປກ່ອນເນາະ. ຕາຍດຽວພີ່ນ້ອງ ໃຄແນ່ແຕ່ມັນຍັງເວັນເນາະທຸກຄົນ ກ່ຽວເຂົ້າໃກ້ນາ ໃກ້ປ່າຊ້າອີກເລີຍນີ້ທຸກຄົນ. ມີໃຜໃຈດີແດ່ບໍ່ ຊິມາຊ່ອຍສາວດານີ້? ຍາມເຊົ້າກໍກ່ຽວຜູ້ດຽວ ຍາມແລງກໍກ່ຽວຜູ້ດຽວ ຕິຫຼອກຕິຫຼອກເລີຍທຸກຄົນເອີຍ ໃກ້ປ່າຊ້າຊ່ຳນີ້ເນາະ. ມາເຈີຂອງແທ້ລະພີ່ນ້ອງເອີຍ ຍຸງປານຫຍັງເລີຍເນາະທຸກຄົນ ມັນລົ້ມສົບໜ້າຄວາຍ ໜ້າຄວາຍຫຼັງເລີຍເນາະພຸ້ນ. ປາໂທ້ ໂອ້ ມີບໍ່ປາ? ມີ ປາກໍຫຼາຍເດ້ທຸກຄົນເອີຍ. ກ່ຽວເຂົ້າອອກແລ້ວຊິງົມເບິ່ງປາເນາະ ບ່າວຕ້ອມວ່າຊິງົມເບິ່ງປາ. ເອົາ ເອົາ ທິໂທ້ ໃຫ້ມັນໄດ້ລາບມື້ແລງຊິໄດ້ບໍ່ເດ? ເຂົ້າກໍຫຍຸ້ງຂີ້ຄ້ານເດ້ທຸກຄົນເອີຍ ມາຊ່ອຍກັນແດ່ເດີ. ເຂົ້າຫຍຸ້ງພີ່ນ້ອງເອີຍ ຈັ່ງຊີ້ລະເພິ່ນວ່າເນາະ ເຂົ້າ ເອົາຜົວຂີ້ເຫຼົ້າກັບເຂົ້າໝູກວນນີ້ ຊິເອົາໂຕໃດ? ເອົາຜົວຂີ້ເຫຼົ້າດີກວ່າເນາະທຸກຄົນ. ເຂົ້າຫຍຸ້ງແນວນີ້ບໍ່ເອົາ ຄືໝູກວນນີ້ເນາະ ບໍ່ໄຫວ ບໍ່ຈັກຫຼາຍເລີຍ. ໂອ້ຍ ໄດ້ເວີງໜຶ່ງເນາະທຸກຄົນ. ນີ້ກໍຕາເວັນຊິຄ່ຳແລ້ວ ສາວດາຊິຂຶ້ນກ່ອນທຸກຄົນ. ມາເບິ່ງບ່າວລ້ຽງງົມປາໄດ້ຈັກໂຕ. ບ່າວຕ້ອມກໍຊິຕຶກແຮ ຈັກຊິໄດ້ຈັກບໍ່ເນາະ ກິນແລງມື້ນີ້. ໃສ ມັນຕົກໄປໃສລະອຶດ ບໍ່ໄດ້ລະ ມັນລົງນ້ຳຄືນລະ. ໂອ້ ຄົນງົມປາກິນແລງກັນທຸກຄົນ ໂດຍບ່າວໂອລ້ຽງຄົນໄມ່ໃສ່ເສື້ອ ບ່າວໂອລ້ຽງຄົນໄມ່ໃສ່ເສື້ອ ໄດ້ຈັກໂຕ? ເອີ ແຮ່ ແມບນ້ຳປານຄວາຍ ແມບນ້ຳ. ເບິ່ງຂອງບ່າວໂອລ້ຽງ ບ່າວໂອລ້ຽງຄົນໄມ່ໃສ່ເສື້ອໄດ້ຈັກໂຕ? ໂອ້ໂຫ ໂອ້ ທຸກຄົນ ລາວໄດ້ຫຼາຍໂຕເຕີບເນາະ. ຖືກບໍ່? ບ່າວໂອລ້ຽງລາວກໍຖືກເນາະ. ໄປຕຶກອີກ. ໂອ້ ນ້ອງບັກໃຫຍ່ມັນ ບ່າວໂອລ້ຽງໝົດແລ້ວພຸ້ນ ໝົດໄປໃສລະ? ໄດ້ຈັກໂຕນີ້? ເອີ ໄດ້ຕົ້ມແຮຂາດເດ້. ໂອ້ ຖືກຢູ່ນະ ໄດ້ກິນແລງຢູ່ດອກມື້ນີ້. ຮ່າໆໆ ມັນເຫ່ຍແລ້ວແມ່. ໄປ ເອົາມາ ປາຄໍ່ຫຼືປາດຸກ? ໂອ້ ໂຕໃຫຍ່ເຕີບເນາະ ພໍໃຫ້ກິນເຂົ້າແລງຢູ່ດອກແນວນີ້. ຈີ່ປາຖູດັງແນວນີ້ ມັນໝານແນວນີ້ ຈີ່ແລ້ວກໍເອົາຖູໃສ່ດັງ. ເກືອບ ເອົາມາໃສ່. ເອີ ໄປ ງົມອີກ ໃຫ້ມັນໄດ້ກິນແລງໄດ໋ມື້ແລງ. ຈີ່ເຂົ້າຈີ່ຖູດັງເດ້ມື້ແລງ ມັນໄດ້ປາຄໍ່ບັກໃຫຍ່ມັນ. ບັກອື່ນໄດ້ປາຄໍ່ໃຫຍ່ ບ່າວໂອລ້ຽງໄມ່ໃສ່ເສື້ອທຸກຄົນ ໄດ້ປາຄໍ່ໃຫຍ່. ໂອ້ ຖືກແຮ. ໂອ້ຍ ໂອລ້ຽງມືໂປ ຊ່ຳຊິກິນທຸກຄົນເອີຍ ໄດ້ອາຫານແລງລະ. ນີ້ ບ່າວຕ້ອມຄົນຫາກິນ ບໍ່ໄດ້ຂຶ້ນປ່າ ບໍ່ ມີແຕ່ບ່າວຮຽງ ບ່າວຕ້ອມຄາກ່ຽວເຂົ້າເນາະ. ມີແຕ່ບ່າວຮຽງຂຶ້ນປ່າ ບ່າວຕ້ອມບໍ່ໄດ້ໄປທຸກຄົນເອີຍ. ມັນຕົກນ້ຳເລີຍ ຖືກໄດ້ນີ້ທຸກຄົນ ຖືກແລ້ວ. ຢ່າ ປາສາມໂຕ ເອົາມາກ່ອນ. ໂຕໝູ່ມັນ ຜູ້ອອກເບິດ ເຫັນບໍ່ ປາ. ຂຶ້ນແລ້ວ ຫຼາຍແລ້ວບໍ່? ແກ່ງມາ ຖືບໍ່ປາຄໍ່? ເອົາຂຶ້ນມາເທິງ ເອົາຂຶ້ນມາເທິງ. ປ້າ ໄດ້ຫຼາຍອີ່ຫຼີ ບາດດຽວໄດ້ຫຼາຍອີ່ຫຼີທຸກຄົນ ຜູ້ ເອົາຂຶ້ນມາພີ້. ເຊັດປາຄໍ່ ປາຄໍ່ ປາຄໍ່ ເອີຍ ຫັ້ນ ປາຂາວຫັ້ນ. ເກືອບທຸກຄົນ. ປາຫຍັງນີ້? ມີປານວນນຳ. ຫັ້ນ ເຫ່ຍແລ້ວແມ່. ໂອ້ຍ ບັກເອີດ ເອົາໃໝ່ ເອົາໃໝ່. ນີ້ນະ ນີ້ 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 ມີແຕ່ໂຕໃຫຍ່ໆ ທຸກຄົນເອີຍ. ໂອ້ຍ ປາອັນນະ ແລະ ແລະ ປາຫຍັງ? ມາປົດໃສ່ໃຫ້ມັນເຫ່ຍແຫຼະ ລ້ຽງ ລ້ຽງ ໃຫ້ມັນຊິເຕັ້ນລົງແຫຼະຮະ. ຖືກບັກຫຼາຍໂຕທຸກຄົນ ບໍ່ຕ້ອມຕຶງແຮງ ມີແຕ່ປາຂາວໂຕໃຫຍ່ໆ ເລີຍເນາະທຸກຄົນເນາະ. ນີ້ທຸກຄົນ ໂອ້ຍ ໂອລ້ຽງຄືເກັ່ງແທ້ ຈັບປາດຸກໄດ້ຢູ່ນ້ຳ ປາດຸກ. ປາ ທຸກຄົນ ໂອລ້ຽງໄດ້ປາດຸກໃສ່ໃຫ້ຊີ້ເບິ່ງ ເບິ່ງ ຄືເກັ່ງແທ້ວະທຸກຄົນ. ປາ ມັນໄດ້ປາດຸກເດີ ໂອລ້ຽງເດ້ ຜູ້ທຸກຄົນ ໂຕບັກໃຫຍ່ມັນເດີ. ໂອລ້ຽງໄດ້ປາດຸກທຸກຄົນເອີຍ ກາຍວ່າອາຫານແລງແລ້ວມື້ນີ້. ໂອ້ ໂຕສີມືຄືໂອລ້ຽງ ບ່າວຕ້ອມບໍ່ໄດ້ເກັ່ງຄືໂອລ້ຽງຊ້ຳ. ຄັກເນາະ ໂອລ້ຽງເນາະ ອີກບໍ່? ໂອ້ ປາເຂັງໃຫຍ່. ເອົ້າ ຕຶກອີກ. ໂອ້ ໄດ້ບໍ່ແມ່ນຄ່ອຍເລີຍທຸກຄົນ. ໄດ້ອາຫານແລງແລ້ວມື້ນີ້ທຸກຄົນ. ຈັກບາດສອງບາດ ທະດາກໍຊິຂຶ້ນເມືອແລ້ວທຸກຄົນເອີຍ. ຄ່ຳແລ້ວ ຫວານຕິ ນີ້ ໄດ້ອາຫານແລງແລ້ວ. ຕຶກເຂົ້າໄປເລີຍບັກກາງ. ກອດໂລດ. ໂອ້ຍ ບໍ່ຖືກ ມັນບໍ່ຖືກ ມັນເຕັ້ນແລ້ວຮະ. ເອົາຂຶ້ນມາເທິງພີ້ແຮຮະ. ອອກແລ້ວ ຜູ້ ປາ ທີ່ໂທ ປາເຕັ້ນຂຶ້ນ. ດອກແຮ ໂອ້ຍ ແຮດີປູມ ອອກແລ້ວບໍ່ຈັກ. ປາ ທຸກຄົນ ປາປາກໃຫຍ່. ພໍແລ້ວເດີ ມັນຫຼາຍແລ້ວ ພໍແລ້ວ. ໄປ ນີ້ ໂອ້ ທຸກຄົນ ປາໃຫຍ່ທຸກຄົນ. ບໍ່ນາ ພໍແລ້ວ. ເອົ້າ ນີ້ເດ ປາ ທຸກຄົນ ປາໃຫຍ່ໄດ້ແລ້ວ. ພໍ ພໍເລີຍ ບັດນີ້ໂອລ້ຽງ ຮະ ປາເຂັງ ນີ້ທຸກຄົນ. ປາ ເຖື່ອ ຕັດເຊືອກ ພໍເລີຍ ບັດນີ້ພໍເລີຍ. ປາສູດເນາະ ປາສູດບໍ່? ສອງໂຕເດີເພື່ອ ພໍເລີຍບັດນີ້. ນີ້ ນີ້ແທ້ ລ້ຽງກໍໄດ້ອີກບໍ່ປາດຸກ. ໄດ້ອາຫານແລງເລີຍທຸກຄົນມື້ນີ້ ເຄິ່ງຂອງເລີຍທຸກຄົນ. ປາເຮົາ ຊ່ຳຊິກິນ. ໜ້າບ່າວຮຽງນີ້ ອູ່ເຂົ້າອູ່ປາເດີທຸກຄົນເອີຍ. ປາຫຼາຍ ເຂົ້າຫຼາຍໆ. ໄປ ຂຶ້ນ ຂຶ້ນ ຍ່າງ. ເອົານີ້ ເອົາ ຖືເອົາດີໆ ແຫ ເອົາໃສ່ ໄປ. ໂອ້ ໂອລ້ຽງຈັບປາມືເປົ່າ ຈັບປາມືເປົ່ານີ້ ຍົກໃຫ້ບ່າວໂອລ້ຽງທຸກຄົນເອີຍ. ບ່າວໂອລ້ຽງຄົນຂີ້ຄ້ານໃດ໋ ບໍ່ແມ່ນຄົນຫາກິນ. ໂອ້ ບັນຍາກາດໂອລ້ຽງພຸ້ນ ຂີ້ຜາແດງອີ່ຫຼີເນາະ. ຮະ ບ່າວໂອລ້ຽງຄົນຂີ້ຄ້ານ ດຽວຊິຕັ້ງເພຈໃຫ້ ບ່າວໂອລ້ຽງຄົນຂີ້ຄ້ານ ແຕ່ຫາປານີ້ໝານຂະໜາດ ມືເປົ່າເລີຍເດ້ ບໍ່ມີຢ້ານທຸກຄົນເອີຍ ບ່າວໂອລ້ຽງ. ຮະ ທຸກຄົນ ບັນຍາກາດຍາມແລງຢູ່ບ້ານສະດາເນາະ. ໂອ້ ຂີ່ຕາເວັນ ຕາເວັນຕົກດິນ ງາມຄັກຂະໜາດ. ຂຶ້ນໄປຫາອູປາ ກ້ອຍປາກິນທຸກຄົນ ຕອນແລກນີ້ເນາະ. ກະສຳລັບຄລິບນີ້ ສາວດາຊິຂໍປິດໄວ້ສ່ຳນີ້ກ່ອນເດີທຸກຄົນ. ສາວດາຊິຫາອາບນ້ຳ ເຮັດກິນເຮັດຢາກເນາະ ພັກຜ່ອນ. ສາວດາກະກ່ຽວເຂົ້າເບິດມື້ ມື້ນີ້ເນາະທຸກຄົນ. ສາວດາກະຊິຫາອາບນ້ຳພັກຜ່ອນ ເຮັດກິນເຮັດຢາກເນາະ. ເອົາເປັນວ່າພໍ້ກັນໃໝ່ຄລິບວິດີໂອໜ້າເດີທຸກຄົນ. ຢ່າລືມກົດໄລ້ ກົດແຊ ກົດຕິດຕາມ ກົດກະດິ່ງ ເພື່ອເປັນກຳລັງໃຈໃຫ້ສາວດາສູ້ຕໍ່ ແລະ ເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຮັບຟັງອີກຕໍ່ໄປເດີພີ່ນ້ອງ. ພໍ້ກັນໃໝ່ຄລິບວິດີໂອໜ້າເດີທຸກຄົນ. ບາຍ.